ຊີວິດບັນຍາກາດຍາມເຊົ້າພີ່ນ້ອງ, ທ້ອງຟ້າແຈ່ມໃສ, ແນມໄປທາງໃດກໍ ໂອ້ຍ ສົດຊື່ນດີພີ່ນ້ອງເອີຍ, ອາກາດເຢັນໆ ອາກາດໜາວໆ ພີ່ນ້ອງ ຊ່ວງນີ້. ເອົາ ຮັກສາສຸຂະພາບກັນໄປນຳເດີພີ່ນ້ອງເດີ, ໄປມາທຳວຽກທຳການກໍດີ. ລະດູເກັບກ່ຽວກາເຟແລ້ວພີ່ນ້ອງເອີຍ, ກາເຟກະເລີ່ມສຸກຫຼາຍລະບາດນີ້. ຕອນນີ້ກໍຊິໄດ້ເລີ່ມເກັບຄືກັນລະພີ່ນ້ອງເອີຍ, ເພື່ອນໆ ເພິ່ນແລ້ວລະ ເຮົາຍັງບໍ່ທັນເລີ່ມຢູ່. ນີ້ລະພີ່ນ້ອງ ເອົາມາໃຫ້ເບິ່ງບັນຍາກາດຍາມເຊົ້າໆ ພີ່ນ້ອງເດີ ນີ້ເດີ, ຕາມໄຮ່ຕາມສວນ ຕາມວິຖີຊີວິດຊາວໄຮ່ຊາວສວນນີ້ລະພີ່ນ້ອງເອີຍ. ເບິ່ງຊົມກັນພີ່ນ້ອງ. ໂອ້ ແນມໄປທາງໃດກໍມີແຕ່ສວນກາເຟພີ່ນ້ອງເອີຍ, ພຸ້ນ ທົ່ວບ້ານທົ່ວເມືອງ. ໂອ້ ອະລັງການພີ່ນ້ອງເນາະ, ສວນເພື່ອນບ້ານຕິດກັນໄປເລີຍລະພີ່ນ້ອງ. ຊີວິດບັນຍາກາດຍາມເຊົ້າພີ່ນ້ອງ, ທ້ອງຟ້າແຈ່ມໃສ, ແນມໄປທາງໃດກໍ ໂອ້ຍ ສົດຊື່ນດີພີ່ນ້ອງເອີຍ, ອາກາດເຢັນໆ ອາກາດໜາວໆ ພີ່ນ້ອງ ຊ່ວງນີ້. ເອົາ ຮັກສາສຸຂະພາບກັນໄປນຳເດີພີ່ນ້ອງເດີ, ໄປມາທຳວຽກທຳການກໍດີ. ລະດູເກັບກ່ຽວກາເຟແລ້ວພີ່ນ້ອງເອີຍ, ກາເຟກະເລີ່ມສຸກຫຼາຍລະບາດນີ້. ຕອນນີ້ກໍຊິໄດ້ເລີ່ມເກັບຄືກັນລະພີ່ນ້ອງເອີຍ, ເພື່ອນໆ ເພິ່ນແລ້ວລະ ເຮົາຍັງບໍ່ທັນເລີ່ມຢູ່. ນີ້ລະພີ່ນ້ອງ ເອົາມາໃຫ້ເບິ່ງບັນຍາກາດຍາມເຊົ້າໆ ພີ່ນ້ອງເດີ ນີ້ເດີ, ຕາມໄຮ່ຕາມສວນ ຕາມວິຖີຊີວິດຊາວໄຮ່ຊາວສວນນີ້ລະພີ່ນ້ອງເອີຍ. ເບິ່ງຊົມກັນພີ່ນ້ອງ. ໂອ້ ແນມໄປທາງໃດກໍມີແຕ່ສວນກາເຟພີ່ນ້ອງເອີຍ, ພຸ້ນ ທົ່ວບ້ານທົ່ວເມືອງ. ໂອ້ ອະລັງການພີ່ນ້ອງເນາະ, ສວນເພື່ອນບ້ານຕິດກັນໄປເລີຍລະພີ່ນ້ອງ.